ວ່າຂວດກົມ ອຸ້ຍ ບໍ່ມີຫາແລ້ວແມ່. ສະບາຍດີອາຈານ. ສະບາຍດີນ້ອງໆເນາະ. ມື້ນີ້ອາຈານມີແຈ້ງການກ່ຽວກັບທຣິບນັກສຶກສາໄປທ່ຽວຕ່າງປະເທດ, ເຊິ່ງພວກເຮົາຈະໄດ້ແບ່ງອອກເປັນສອງກຸ່ມ, ແຕ່ວ່າອາຈານຄາວຽກ ເຊິ່ງຈະໄດ້ອອກໄປນອກແປັບໜຶ່ງເນາະ, ແລ້ວກໍໃຫ້ຄະນະຫ້ອງເປັນຄົນຕາງໜ້າແບ່ງກຸ່ມໃຫ້ອາຈານແດ່. ດັ່ງທີ່ອາຈານໄດ້ແຈ້ງໃຫ້ພວກເຮົາເນາະ ທຸກຄົນ ເລື່ອງກ່ຽວກັບກິດຈະກຳການໄປທັດສະນະແລກປ່ຽນຫຍັງຫັ້ນເນາະ ທຸກຄົນກໍຮູ້ແລ້ວເນາະ. ແລ້ວອາຈານໃຫ້ພວກເຮົາຫັ້ນນະ ມາແບ່ງກຸ່ມ ເຊິ່ງແບ່ງອອກເປັນສອງກຸ່ມ ກໍຄືກຸ່ມທີໜຶ່ງຫັ້ນ ລາວໃຫ້ແບ່ງອອກເປັນນີ້ ໜຶ່ງແມ່ນທ້າວຕອກ ກຸ່ມໜຶ່ງເດີ ແລ້ວກະໂຄລາ ມີກິດ ແລ້ວກະເຂົາເນາະ. ແລ້ວກຸ່ມທີສອງແມ່ນມີຊົນ ມີບຸນລົດ ມີພວງ ແລ້ວກະມີເປ້ນຳກັນ. ໂອເຄເນາະ ຕາມນີ້ເລີຍ. ອຸ້ຍ ກຸ່ມເພິ່ນນະເປັນແນວໃດ ໄປໄດ້ດີບໍ່? ກຳລັງໄປໄດ້ດີ. ກຸ່ມເພິ່ນເດ ມີບັນຫາຫຍັງບໍ່? ໂອ້ຍ ກຳລັງໄປໄດ້ດີຄືກັນ. ໂອ້ ໂອເຄ ດີແລ້ວຊີ້ນະ. ຕອນນັ້ນພວກເພິ່ນຢູ່ກຸ່ມເຮົານີ້ນະ ຖ້າວ່າກຸ່ມນັ້ນມາຖາມຂໍ້ມູນນຳເຮົາຫັ້ນນະ ຕ້ອງບອກເຂົາເຈົ້າເດີ. ແມ່ນແດ່ເນາະ ມັນຕ້ອງໄປບອກເຂົາເຈົ້າເດ້ ເພາະມັນຊ້ຳກັນ. ຫັ້ນແຫຼະ ຈັກໜ້ອຍບົດຮຽນຊິຄືກັນ ມື້ໜຶ່ງອາຈານຊິເວົ້າໃຫ້. ອັນນັ້ນ ມື້ນີ້ເຂົາເຫັນເພິ່ນໄປຊອກຂໍ້ມູນກັບຊົນ ຂໍ້ມູນມັນຊິບໍ່ຄືກັນຫວາ? ແມ່ນ ຂ້ອຍກໍເວົ້າຄືກັນນະ ຢ້ານບົດຮຽນມັນຄືກັນນະ. ບໍ່ເປັນຫຍັງຕິ ຄືວ່າອາຈານມາບົດຮຽນຊິຄືກັນເລີຍ. ເອົາ ເພິ່ນກໍເວົ້າໃຫ້ລາວ ບາງທີກໍອາດຈະບໍ່ໄດ້ເປັນຄືເພິ່ນເຫັນຢູ່ບໍ? ໂອເຄ ໂອເຄ ເຂົ້າໃຈແລ້ວ. ເຮັດຈັ່ງໃດ ໂຕຊອກຂໍ້ມູນເຈີບົດລາຍງານໂຕແລ້ວລະຫວາ ຄືຮອດໃສລະ? ໃກ້ຈະແລ້ວລະໃດ໋ ບົດໂຕເດ ແລ້ວລະຫວາ? ຍັງບໍ່ທັນແລ້ວຊ້ຳ ແບບທຸກຄົນກໍກົດດັນຫັ້ນນະ ແບບຍັງບໍ່ທັນແລ້ວ ພໍຈະເຮັດການໄດ້ບໍ່? ກໍໄດ້ຢູ່ໃດ໋ ແຕ່ແບບຢ້ານພວກຢູ່ກຸ່ມຮູ້ຫຍັງຫັ້ນນະ. ບໍ່ເປັນຫຍັງຕິ ເຮົາແຄ່ແບບແຊຂໍ້ມູນໃສ່ກັນປະມານນີ້. ໂອເຄ ກໍໄດ້. ໂອເຄ ໄປ. ເອີຍ ຈັ່ງໃດ ໃກ້ສົ່ງບົດແລ້ວ ເຈົ້າແລ້ວບໍ່? ຂໍເບິ່ງແດ່ໄດ້ບໍ່? ກໍໄດ້ ໃສ່ຂໍ້ມູນເຈົ້າ. ໃຫ້ເອົາມາປ່ຽນໃຫ້ກູ. ເອົາມາ ເຈົ້າເບິ່ງຂອງເຂົາ ຄືຂອງເຂົາ. ເອົ້າ ຂໍ້ນີ້ມັນຄືຂອງເຮົາ ຕົວນີ້. ເຮັດຈັ່ງໃດຕົວນີ້? ອຸ້ຍ ຂໍ້ມູນມັນຄືກັນເລີຍ ແມ່ນບໍ່ຊົນ? ມີໝູ່ໃຫ້ຖາມເປ້ເບິ່ງວ່າມັນຄືບໍ່? ເປ້ ຂໍ້ນີ້ຄືກັນເລີຍ. ຄືເລີຍເນາະ. ບໍ່ແມ່ນເຂົາເຈົ້າມາເບິ່ງນຳເຮົາຫວາ? ເອົາ ອັນນັ້ນພວກເຈົ້າໄປເອົາຂໍ້ມູນມາແຕ່ໃສ? ມັນຄືມີອັນຂໍ້ມູນຂອງຂ້ອຍຢູ່ນຳ? ເອົາ ຂໍ້ມູນມັນກໍມີບັກຫຼາຍໆ ບາງທີມັນອາດຊິຄືກັນກໍໄດ້ ກໍຄືກຸ່ມຊຸເຈົ້າເດ້ ຍັງມີຂໍ້ມູນຂອງກຸ່ມຊຸຂ້ອຍຢູ່ນຳ. ເອົາ ຫຼືວ່າພວກເຈົ້າມາລັກເບິ່ງຂໍ້ມູນຂອງຂ້ອຍຫວາ? ມັນຄືຄືກັນແທ້. ບໍ່ຮູ້ແຫຼະ ກຸ່ມຊຸຂ້ອຍກໍຊອກ ເພາະກຸ່ມຊຸຂ້ອຍບໍ່ໄດ້ໄປວົນກັບກຸ່ມຊຸເຈົ້ານະ. ໂອ້ ຄືວ່າເປັນແນວນີ້ເນາະ ໄດ້ຂຶ້ນໄປສອບຖາມແລ້ວ. ສະບາຍດີນ້ອງໆ ອາຈານໄດ້ຊາບຂ່າວຈາກຄະນະຫ້ອງວ່າມີການຜິດຖຽງ ບໍ່ເຂົ້າໃຈ ແລ້ວກໍບໍ່ຍອມແລກປ່ຽນຄວາມຮູ້ ຫຼືວ່າຂໍ້ມູນກ່ຽວກັບບົດລາຍງານ ແມ່ນບໍ່? ເອົ້າ ອາຈານ ຄັນນ້ອງບອກຂໍ້ມູນຂອງນ້ອງໃຫ້ກຸ່ມອື່ນຮູ້ ສົມມຸດວ່າບົດລາຍງານຂອງກຸ່ມນ້ອງບໍ່ໄດ້ດີ ແຕ່ກຸ່ມອື່ນໄດ້ດີ ກໍຈະເຮັດໃຫ້ກຸ່ມນ້ອງເສຍໂອກາດໃນການຮັບທຶນໄປຕ່າງປະເທດ. ແມ່ນແຫຼະອາຈານ ຈຸນ້ອງກໍບໍ່ຢາກບອກເຂົາເຈົ້າຄືກັນ ເພາະຈຸນ້ອງກໍຢ້ານເສຍໂອກາດ. ເປັນແລ້ວເນາະ ອາຈານຊິອະທິບາຍໃໝ່ກ່ຽວກັບທຶນໂຕນີ້ເນາະ. ທຶນໂຕນີ້ເພິ່ນບໍ່ໄດ້ບອກວ່າເພິ່ນຊິໃຫ້ໄປກຸ່ມດຽວ ບອກແຄ່ວ່າໃຫ້ພວກເຮົາເຮັດບົດລາຍງານໃຫ້ເພິ່ນ ແລ້ວເພິ່ນຈະເລືອກກຸ່ມທີ່ໄດ້ໄປ. ບາງເທື່ອພວກນ້ອງເຮັດໄດ້ດີທັງສອງກຸ່ມ ເພິ່ນອາດຈະເລືອກທັງສອງກຸ່ມໃຫ້ໄປນະ. ເຮັດແລ້ວ ຂ້ອຍຕາງໜ້າກຸ່ມຢາກຂໍໂທດຫຼາຍໆ ທີ່ບໍ່ມີການແລກປ່ຽນຂໍ້ມູນນຳກຸ່ມເຈົ້າ ແລະ ຫວັງວ່າເທື່ອໜ້າເຮົາໃນກິດຈະກຳຕ່າງໆ ເຮົາຈະມີຄວາມສາມັກຄີໃນການເຮັດບົດລາຍງານກັນຕື່ມ. ຂ້ອຍກໍຂໍໂທດກຸ່ມເຈົ້າຄືກັນ. ຫຼັງຈາກນີ້ເຮົາມາແລກປ່ຽນບົດຮຽນກັນເນາະ.